ຊ່ອງຢູທູບຂອງຂ້າພະເຈົ້າຊື່ວ່າ ກະມຸ ເພາະວ່າຕັ້ງແຕ່ນັ້ນມາກໍບໍ່ໄດ້ເອົາຄລິບລົງຢູທູບ ກໍໂດນເປັນເວລາດົນນານແລ້ວ. ມາມື້ນີ້ກໍເລີຍຮູ້ສຶກຢາກເຮັດຄລິບ ຄລິບໜຶ່ງລົງຢູທູບເນາະ. ທີ່ຜ່ານມາທີ່ຂ້າພະເຈົ້າເຮັດຄລິບລົງຢູທູບນັ້ນ ຈະແມ່ນກ່ຽວກັບການເອົາເພງ ເອົາມາຫຍັງບໍ ເອົາຮີດຄອງປະເພນີຂອງເຜົ່າກະມຸເຮົາລົງເນາະ. ແຕ່ມາມື້ນີ້ກໍຮູ້ສຶກວ່າຢາກມາສອນໃຫ້ທຸກທ່ານໄດ້ຮູ້ກ່ຽວກັບການເຮັດ ຕັດຕໍ່ວິດີໂອເນາະ ລົງຢູທູບ. ໃນການຕັດຕໍ່ລົງຢູທູບນີ້ ເຮົາບໍ່ຈຳເປັນ ໂອເຄ ຊິມີແຕ່ຄອມພິວເຕີເນາະ ຢູ່ໃນຄອມພິວເຕີເນາະ ເຮົາສາມາດຕັດຕໍ່ໄດ້ຢູ່ທາງໂທລະສັບເນາະ ເຮັດງ່າຍໆ ບໍ່ຈຳເປັນຕ້ອງໄປຕັດຕໍ່ຢູ່. ຄືຂ້າພະເຈົ້າມີນີ້ ໂທລະສັບຂອງຂ້າພະເຈົ້າໃຊ້ຊຸມື້ນີ້ ໂຕນີ້ແມ່ນເຄື່ອງວີໂວເນາະ ວີໂວ 207 ເນາະ ຂ້າພະເຈົ້າໃຊ້ຕອນນີ້. ແລະ ກ່ອນຊິເຂົ້າມາຮັບຊົມຄລິບນີ້ ຂ້າພະເຈົ້າຂໍຝາກທຸກໆທ່ານໃຫ້ກົດໄລ ກົດແຊ ແລະ ກົດຕິດຕາມໃຫ້ຂ້າພະເຈົ້າແດ່ເດີ ເປັນກຳລັງໃຈໃຫ້ຂ້າພະເຈົ້າເຮັດຄລິບຕໍ່ໆໄປເນາະ. ຄລິບນີ້ຈະມາສອນກ່ຽວກັບການຕັດຕໍ່ວິດີໂອໃນເບື້ອງຕົ້ນເນາະ ເຊິ່ງທີ່ໂປຣແກຣມທີ່ຂ້າພະເຈົ້າຈະໃຊ້ນັ້ນເປັນໂປຣແກຣມໃດ ທຸກທ່ານສາມາດເຂົ້າມາເບິ່ງ ເຂົ້າມາຕິດຕາມໄດ້ເນາະ. ເອົາ ຖ້າພ້ອມແລ້ວ ບໍ່ເວົ້າຫຼາຍເນາະ ເຂົ້າມາເບິ່ງເລີຍ ໄປເລີຍ. ໂປຣແກຣມທີ່ຂ້າພະເຈົ້າໃຊ້ຕັດຕໍ່ວິດີໂອນີ້ ຈະແມ່ນມີຊື່ວ່າ ຄາຍມາສເຕີ ໂຕນີ້ ເຫັນບໍ່ ຄາຍມາສເຕີ. ທຸກໆຄົນສາມາດເຂົ້າມາດາວໂຫຼດໄດ້ທາງເພລສະຕໍເນາະ ເພລສະຕໍ ໄດ້ພິມຄຳວ່າ ຄາຍມາສເຕີໂປຣເນາະ ແລ້ວກໍເຂົ້າມາດາວໂຫຼດ ດາວໂຫຼດອອກມາແລ້ວກໍຕິດຕັ້ງ ງ່າຍໆ ຕິດຕັ້ງ ບໍ່ຈຳເປັນເບິ່ງອັນໃດ ມີແຕ່ເຮົາເນັກໆໆໆເຂົ້າໄປ ແລ້ວມັນອອກໄປເປັນຮູບຮ່າງແບບນີ້ເນາະ ເຫັນບໍ່? ແລະ ສຳລັບຄລິບນີ້ເນາະ ຂ້າພະເຈົ້າຈະໄດ້ຍົກໃຫ້ເປັນໃນການສອນການຕິດຕັ້ງໂປຣແກຣມຄາຍມາສເຕີເນາະ. ຖ້າທ່ານໃດມີບັນຫາກ່ຽວກັບການຕິດຕັ້ງ ກໍສາມາດຄອມເມັນລົງໃຕ້ຄລິບວິດີໂອຂອງຂ້າພະເຈົ້າເນາະ ຂ້າພະເຈົ້າຈະໄດ້ອ່ານ ໄດ້ແກ້ຄືນບັນຫາໃຫ້ທຸກໆທ່ານເນາະ. ຫວັງວ່າຄົງຈະເຂົ້າໃຈກັນດີເນາະ ແລ້ວກໍຢ່າລືມກົດຕິດຕາມເນາະ ກົດໄລ ກົດແຊ ກົດຕິດຕາມໃຫ້ຂ້າພະເຈົ້າແດ່ ເປັນກຳລັງໃຈໃຫ້ຂ້າພະເຈົ້າແຕ່ງຕໍ່ໆໄປເນາະ. ຂໍຂອບໃຈ.